ສະຫວັດດີຄັບ ພໍ່ແມ່ພີ່ນ້ອງສູ່ຜູ້ທຸກຄົນເດີ ທາງຝັ່ງໄທຝັ່ງລາວພີ່ນ້ອງເອີຍ. ບ່າວກ້ອງກຳລັງມາຮອດບ້ານເຈົ້າຂອງເນາະ ກັບມາມື້ວານນີ້ພີ່ນ້ອງເອີຍ ມາຈາກບ້ານເມຍ ມາກໍມາເກັບມັນກັບອີ່ແມ່ສອງຄົນ. ອີ່ພໍ່ກໍໄປໄທແລ້ວເນາະ ກັບນ້ອງຊາຍມື້ວານນີ້. ຕອນນີ້ບ່າວກ້ອງກໍມາກວດມັນກັບອີ່ແມ່ສອງຄົນເນາະ. ດຽວກຳລັງຂຶ້ນກິນເຂົ້າເຊົ້າພີ່ນ້ອງເອີຍ ກິນເຂົ້າເຊົ້າແລ້ວກໍຊິມາປັ່ນມັນນະພີ່ນ້ອງ. ມັນກໍມີແຕ່ຫຍ້າແຕ່ຍຸງພີ່ນ້ອງເອີຍ. ຕົວນັ້ນເຮືອນຖຽງນາເນາະ ອັນນີ້ຖຽງນາ ກໍຊິມີເປັດມີໄກ່ພີ່ນ້ອງເອີຍ ບໍ່ຫຼາຍດອກ. ອັນນີ້ບ່າວກ້ອງກໍນອນຢູ່ເຕັນພີ້ເນາະ ອີ່ແມ່ລາວກໍແຕ່ງເຂົ້າກິນ. ບໍ່ໄດ້ນອນບ້ານນະພີ່ນ້ອງເນາະ ພາກັນນອນນາ. ນອນກະຂວດມັນນີ້ແຫຼະພີ່ນ້ອງເອີຍ ພ້າວຂວດມັນ. ຖ້າເຂົ້າເມືອບ້ານກະ ໂອ້ ມີຫຼາຍໆຢ່າງຢູ່ນາເນາະ ຂົນໄປຂົນມາມັນກະຊິຍາກ ເຄີກວຽກເຄີກງານພີ່ນ້ອງ. ແລ້ວເບິ່ງແນວກິນ ຕຳບັກຖົ່ວ ຕຳບັກຖົ່ວທອດໄຂ່ ກິນກັບແມ່ສອງຄົນ. ລວກຜັກກໍມີພີ່ນ້ອງເອີຍ ມາເດີ ມາເດີ ກິນເຂົ້ານຳກັນ. ດຽວກິນເຂົ້າແລ້ວກໍຊິພຸ້ນແຫຼະ ໄປປັ່ນມັນປັ່ນຫຍັງ. ກິນເຂົ້າສວຍຂະໜາດເລີຍ. ແມ່ນຈັກໂມງແລ້ວນີ້? 10 ໂມງພີ່ນ້ອງເອີຍ ກິນເຂົ້າເຊົ້າ. ມາ ມາ ເຂົ້າໜຽວບ້ານເຮົາ ຕົ້ມໄຂ່ ທອດໄຂ່ ຕຳບັກຖົ່ວ. ເອົາ ໂອເຄພີ່ນ້ອງເອີຍ ດຽວບ່າວກ້ອງກິນເຂົ້າກິນນ້ຳແລ້ວກໍຊິລົງປັ່ນມັນພຸ້ນແຫຼະ. ໄປພີ່ນ້ອງ ບັດຕອນນີ້ກິນເຂົ້າກິນນ້ຳແລ້ວກະລົງເຮັດວຽກຕໍ່ເນາະ ພຸ້ນແຫຼະ ລົງປັ່ນມັນພຸ້ນແຫຼະພີ່ນ້ອງເອີຍ. ລົມແຮງໆ ຢູ່ບ້ານ ຢູ່ເມືອງສອງຄອນ ແຂວງສະຫວັນນະເຂດເນາະພີ່ນ້ອງເນາະ. ບ້ານບ່າວກ້ອງ ບ້ານຕາແພເນາະ ຕົງຂ້າມກັບອຳເພີເຂມະລາດເນາະ. ດຽວພຸ້ນລະພີ່ນ້ອງ ໄປເບິ່ງມັນນຳກັນ ເບິ່ງຫົວມັນນຳກັນວ່າມັນນ້ອຍມັນໃຫຍ່. ແຕ່ວ່າມັນນະຫົວນ້ອຍຄັກເນາະ ຄືວ່າແຫຼະ ກະປູກຕາມມີຕາມເກີດພີ່ນ້ອງ ບໍ່ໄດ້ບຳລຸງ. ອັນນີ້ກໍຖຽງນາບ່າວກ້ອງເນາະ ຖຽງນາ. ອີ່ແມ່ກຳລັງລ້າງຖ້ວຍລ້າງບ່ວງ ກິນເຂົ້າແລ້ວພີ່ນ້ອງເອີຍ. ອັນນັ້ນກໍຢາສູບພີ່ນ້ອງເອີຍ ຢາສູບອີ່ພໍ່. ເປັນຫຍັງປ່ອຍນະ ສະມາປ່ອຍໄປລູກ. ຢາສູບລາວຊອຍໄວ້ພີ່ນ້ອງເອີຍ ຊອຍໄວ້ສູບລາວ. ແຕ່ລາວກໍໄປເຮັດວຽກກ່ອນແລ້ວ ໄປເຮັດງານ ໄປກັບນ້ອງຊາຍບ່າວກ້ອງມື້ວານນີ້ ນ້ອງຊາຍຫຼ້າ. ອັນນີ້ກໍຕົກຂວດແລ້ວພີ່ນ້ອງເອີຍ ມັນບໍ່ງາມ ມີແຕ່ຫຍ້າ ຫຍ້າອີ່ຫຍັງຂາວໆ ພີ່ນ້ອງເອີຍ ຈັ່ງແມ່ນຂີ້ຮ້າຍຄັກ. ອັນນີ້ກໍເປັນນ້ຳໂຍກ ນ້ຳໂຍກ ຕາມໝູ່ບ້ານບ່າວກ້ອງຈະມີແບບນີ້ ເຂົາເຈົ້າຖັງເນາະ ຢູ່ໃນແຖວທົ່ງໄຮ່ທົ່ງນາ ນີ້ແຫຼະ ຢູ່ແບບນີ້ແຫຼະບ້ານເຮົາພີ່ນ້ອງເອີຍ. ໝາກຫອມໝາກຫຸ່ງກໍພໍໄດ້ຢູ່ໄດ້ກິນພີ່ນ້ອງ ອີ່ພໍ່ອີ່ແມ່ປູກ. ເປັດໄກ່ລາວກໍລ້ຽງຢູ່ນາ ບໍ່ໄດ້ເອົາເຂົ້າມາບ້ານ ຢູ່ບ້ານກໍມີເນາະ. ເອົາ ກິນນ້ຳກິນໃນກ່ອນພີ່ນ້ອງເອີຍ. ໂອ້ ອັນນີ້ກໍກິນນ້ຳພີ່ນ້ອງເອີຍ. ອັນນີ້ກໍອຸນ້ຳເນາະ ອຸນ້ຳພີ່ນ້ອງ ເອົານ້ຳມາໃສ່ນີ້ ເຢັນກິນ ເຢັນສະບາຍ. ອັນນັ້ນກໍຈະເປັນມັນເນາະ ເຮັດໄປພີ່ນ້ອງເອີຍ ເຮັດໄປແຕ່ລະມື້ນີ້ແຫຼະ ວຽກງານການສ້າງກໍໄດ້. ວານນີ້ກໍມາ ບ່າວກ້ອງກໍມາລົດ ບືນຕາຍມາພີ່ນ້ອງເອີຍ ບໍ່ໄດ້ຢຸດໄດ້ຢ່ອນເລີຍ ບ່າວກ້ອງກໍໄດ້ ຟ້າວ ຢ້ານອີ່ແມ່ບໍ່ມີໝູ່ ວານມາກໍໄດ້. ບ່າວກ້ອງກຳລັງຕັ້ງເຄື່ອງ ຕັ້ງເຄື່ອງກຳລັງຊິປັ່ນ. ນີ້ພີ່ນ້ອງ ເຄື່ອງປັ່ນກໍໄດ້ ປັ່ນກໍຊິໜາແດ່ແຫຼະ ຄິດວ່າໜາເຕີບຢູ່ດອກພີ່ນ້ອງເອີຍ. ນີ້ກໍມັນ ມັນກໍຫົວບໍ່ໃຫຍ່ພີ່ນ້ອງ ຫົວເຂົາຫຼໍ່ຂີ້ແຫຼະ. ມັນກໍໄດ້ ຫົວສ່ຳ ມັນສີຂາວ ເປືອກຂາວພີ່ນ້ອງ ໜ້າຊິເປັນນຳດິນ ດິນຊາຍນີ້ແຫຼະ. ໂອ້ ຍັງເຫຼືອດອນນະພີ່ນ້ອງເອີຍ ເຫຼືອບໍ່ຫຼາຍປານໃດດອກ ຄ່ອຍເກັບໄປ. ນ້ຳໂຍກ ກໍມີຕົ້ນໝາກພອກໝາກພ້າວ ໝາກກະທ້ອກກະຖິນ ລາວປູກໄວ້ແຕ່ກີ້ພຸ້ນພີ່ນ້ອງເອີຍ. ຕອນນີ້ຂວດນີ້ແລ້ວ ອີ່ແມ່ກໍຊິໄປນຳຫຼັງອີ່ພໍ່ເນາະ ໄປເຮັດວຽກເຮັດງານກໍໄດ້ພີ່ນ້ອງເອີຍ. ຖຽງກໍຊິປະໄວ້ແນວນີ້ແຫຼະ ກໍຊິເລີ່ມຮ້າງເລີ່ມຫຍັງ ມັນບໍ່ມີຫຍັງຫາບ້ານເຮົາ. ແນວເຮັດແນວຫາມັນກໍເລີ່ມເບິດໄປ ຄືເຮົາບໍ່ມີຕົ້ນທຶນ ແຮ່ງເຮັດຍາກພີ່ນ້ອງເອີຍ ຈະເຮັດຫຍັງສ້າງຫຍັງກໍໄດ້ ເງິນຄຳກຳແກ້ວຊິຕໍ່ຍອດກໍບໍ່ໄດ້ເນາະ. ນອກຈາກໄປຫາເອົາພຸ້ນແຫຼະ ຢູ່ໄທຢູ່ຫຍັງໄປພຸ້ນແຫຼະ ພໍໄດ້ຊື້ຢູ່ຊື້ກິນພີ່ນ້ອງເອີຍ ພໍໄດ້ຝາກມາເຮັດນັ້ນເຮັດນີ້ ຄືພໍ່ແມ່ບ່າວກ້ອງກໍໄປພຸ້ນແຫຼະ ໄປເຮັດແຖວໂຄລາດພຸ້ນແຫຼະພີ່ນ້ອງເອີຍ. ພໍ່ກໍເຖົ້າແລ້ວ ແມ່ກໍເລີ່ມເຖົ້າແລ້ວ ເຮັດຫຍັງຍາກເບິດແລ້ວ ເຂົາເຈົ້າອາຍຸເລີ່ມຫຼາຍແລ້ວພີ່ນ້ອງ ເຮັດອອກເຫື່ອອອກແຮງກໍຊິລຳບາກແດ່ ເຈັບຫຼັງປວດແອວ ເຫຼືອແຕ່ເຮົາແຫຼະ ຊິເຮັດຊິສ້າງ ເຮັດຫຍັງກໍໄດ້ເນາະ. ນີ້ແຫຼະພີ່ນ້ອງເອີຍ ບ່າວກ້ອງກໍຊິປັ່ນມັນປັ່ນຫຍັງ ຕຽມພ້ອມ ຕັ້ງເຄື່ອງແລ້ວ ຕິດສະຕາດ ແລ້ວກໍປັ່ນ ແລ້ວກໍອີ່ແມ່ຕາກ ບ່າວກ້ອງກໍເທມັນຍໍ ຍໍໃສ່ເຄື່ອງ ແລ້ວກໍປັ່ນ ປັ່ນລູດໆ ໂລດພີ່ນ້ອງເອີຍ ປັ່ນສາມແດດ ສີ່ແດດນີ້ມັ້ງ. ຢູ່ນີ້ເຂົາເຈົ້າຂາຍເປັນເງິນບາດພີ່ນ້ອງ ກິໂລລະເທົ່າໃດ 4 ບາດກວ່ານີ້ແຫຼະ ປະມານ 4 ບາດກວ່າເນາະ. ມັນແຫ້ງມັນເສັ້ນພີ່ນ້ອງເອີຍ ແຕ່ວ່າປະມານສາມສີ່ແດດເນາະ ເຂົາເຈົ້າກໍຂາຍແຫຼະ. ຢູ່ບ້ານບ່າວກ້ອງນະ ມື້ທີຫ້າເນາະ ບ້ານເມຍບ່າວກ້ອງ ຫ້າແດດຈັ່ງໄດ້ຂາຍເນາະ. ຖ້າວ່າບໍ່ຮອດຫ້າແດດເຂົາກໍບໍ່ເອົາອີກເນາະ ເຂົາເອົາມີເຄື່ອງມາແທງມາຈັບວ່າຊິເອົາປະມານສ່ຳໃດຫັ້ນນະພີ່ນ້ອງເອີຍ. ດຽວມາເບິ່ງນຳກັນວ່າຊິສະຫຼຸບຊິໄດ້ຈັກແຜ່ນເນາະ ໄດ້ຈັກແຜ່ນຕາກນີ້ພີ່ນ້ອງ ໄດ້ຈັກພະແຍງ ກໍຊິໄດ້ຫຼາຍເຕີບຢູ່ດອກພີ່ນ້ອງເອີຍ. ນີ້ມັນກໍຊິປະມານນີ້ແຫຼະ ປະມານ 30 40 50 ສອບ ມັນກະສອບບໍ່ໄດ້ເຕັມ ບໍ່ໄດ້ຍັດປານໃດເນາະພີ່ນ້ອງເນາະ. ເອົາ ດຽວປັ່ນ ລຽບຮ້ອຍພີ່ນ້ອງເອີຍ ປັ່ນເນາະ ບໍ່ຫຼາຍປານໃດ ປະມານ 40-50 ສອບ ປັ່ນກັບອີ່ແມ່ສອງຄົນ ພໍດີຕາກແລ້ວນະພີ່ນ້ອງເນາະ. ພະແຍງເຫຼືອກໍຊິປະມານອີກ ປັ່ນອີກປະມານ 30 ສອບນະຊິພໍ. ນີ້ເຫຼືອນີ້ພີ່ນ້ອງເອີຍ ຕາກໃສ່ພະແຍງ ອັນໂຕນັ້ນມັນພົງໄປ ໃຫ້ອີ່ແມ່ລາວເກັບ ດຽວມື້ແລງກະເກັບໃສ່ສອບໃໝ່ພີ່ນ້ອງເອີຍ. ຄັນມັນພໍປັ່ນກະຊິເອົາມື້ອື່ນເຊົ້າຊິເອົາມາປັ່ນເຕີມກັນເນາະ ພໍໃຫ້ມັນເປັນແບບເປັນຊຸດ ກໍພໍດີໄຮ່ໃສ່ສອບເປັນຊຸດເວລາຂາຍພີ່ນ້ອງ ມັນຈັ່ງຊິພ້ອມກັນ. ກໍພໍດີທ່ຽງພີ່ນ້ອງເອີຍ ແລ້ວກໍພໍດີທ່ຽງ ພໍດີບ່າຍ ດຽວຊິເບິ່ງພາບເບິ່ງມັນ. ມັນກະສາຍພັນປະສົມພີ່ນ້ອງເອີຍ ສາຍພັນປະສົມ ມີອີຫຼອກອີເຫຼືອງ ມີອີຫຍັງແດ່ຫຼາຍ ຈັກສາຍພັນອີຫຍັງອັນນີ້. ຫຶ? ອັນນີ້ຢູ່ບ້ານບ່າວກ້ອງພີ່ນ້ອງເອີຍ ຢູ່ສະຫວັນນະເຂດອັນນີ້. ຕອນບ່າວກ້ອງເຮັດນະຢູ່ຄຳມ່ວນ ຢູ່ແຂວງຄຳມ່ວນ ຢູ່ທ່າແຂກເນາະ. ນີ້ພີ່ນ້ອງເອີຍ ຕາກໃສ່ພະແຍງອີ່ແມ່ ຍາວໆແບບນີ້ແຫຼະ. ມັນປະສົມຫົວບໍ່ໃຫຍ່ພີ່ນ້ອງເອີຍ ມັນກະຊິໝຸ່ນແດ່. ນີ້ຝາກແມ່ຄ້າຊາວຂາຍ ຜູ້ໃດມີຄວາມຮູ້ທາງສາຍພັນມັນເນາະ ແນະນຳແດ່ເດີພີ່ນ້ອງເອີຍ. ດິນບ່າວກ້ອງນີ້ຄືຊິເໝາະສົມກັບມັນສາຍພັນໃດເນາະ ເພາະວ່າມັນເປັນດິນຊາຍພີ່ນ້ອງ ດິນຊາຍລ້ວນຊຸຍເນາະ. ບາງບ່ອນກະຊິມັນຮັດແດ່ ມັນກະເລີຍບໍ່ຄ່ອຍເປັນຫົວບໍ ຕ້ອງຫາປຸຍສູດໃດມາບຳລຸງນະພີ່ນ້ອງເນາະ. ແນະນຳແດ່ເດີພີ່ນ້ອງເອີຍ ບໍ່ໄດ້ເດ້ແບບນີ້ ມັນບໍ່ພໍຊິໄດ້ເງິນໄດ້ຄຳດອກຄັນແນວນີ້. ປັ່ນກະເອົາແຫ້ງລະອຽດແດ່ເນາະ ເພື່ອເຂົາເຈົ້າໄປສົ່ງຕໍ່ຂ້າມປະເທດພຸ້ນ ໄປໄທ ໄປຫວຽດ ໄປຈີນເນາະພີ່ນ້ອງເນາະ. ນີ້ເຮັດເອົາພີ່ນ້ອງເອີຍ ພໍໄດ້ກິນກຸ້ມແຕ່ລະມື້ແຕ່ລະວັນໄປພີ່ນ້ອງເອີຍ. ຫາກໍໄດ້ ບໍ່ໄດ້ວ່າຫາເຮັດຫາສ້າງໄດ໋ ຊ່ຳນີ້ນະ ມັນເຮັດສ້າງບໍ່ໄດ້ພີ່ນ້ອງເອີຍ. ເຮັດໜ້ອຍນີ້ກະພໍໄດ້ແຕ່ກິນ ໂຕໃດໃຫຍ່ກະຫັກເອົາພີ່ນ້ອງເອີຍ. ມັນຫຼຸດໃບມັນ ໃບມັນບໍ່ຄົມ ມັນຕີກັນລົງພີ່ນ້ອງເອີຍ. ມັນໃບຄົມແລ້ວມັນຜ່ານລົງດີຢູ່ເນາະ. ຖືວ່າອາກາດກໍດີພີ່ນ້ອງເອີຍ ເຮັດວຽກກໍບໍ່ເມື່ອຍປານໃດ ບໍ່ຮ້ອນບໍ່ໜາວເກີນໄປ ພໍຢູ່ພີ່ນ້ອງເອີຍ ອາກາດພໍຢູ່ ເຮັດວຽກກໍບໍ່ຄ່ອຍເມື່ອຍປານໃດເນາະ. ກໍຊິເຫຼືອບໍ່ຫຼາຍພີ່ນ້ອງເອີຍ ເຫຼືອປະມານແຖວນັ້ນແຫຼະ ທີ່ພີ່ນ້ອງແນມເຫັນນັ້ນແຫຼະ. ກະໂຕເຂົາເຈົ້າໄຖໃຫ້ກໍບໍ່ທັນໄດ້ເກັບພີ່ນ້ອງເອີຍ ຍັງເຄິ່ງໜຶ່ງພຸ້ນແຫຼະ ຫຼາຍເຕີບເນາະ. ອີກສອງເຊົ້າພີ່ນ້ອງ ໜ້າຊິເກັບແລ້ວ ແລ້ວຊິເອົາຂຶ້ນມາປັ່ນເນາະ ພີ່ນ້ອງ. ປັ່ນແລ້ວກໍຊິຕາກປະມານສາມແດດສີ່ແດດເນາະ ບ້ານເຮົາ. ແມ່ຄ້າຊາວຂາຍ ແມ່ຄ້າຄົນກາງເນາະ ເພິ່ນກໍຊິມາຫາເລາະຊື້ພີ່ນ້ອງເອີຍ ມາເອົາເປົາມາຫາຍ ມາຫາຍເລີຍ. ປ່າໄມ້ບ້ານບ່າວກ້ອງ. ອັນນີ້ຕົ້ນກຸງພີ່ນ້ອງ ເຮັດໄມ້ເສັ້ນ ໄມ້ຄືໄມ້ຄາງ ພຸ້ນແຫຼະ ອີກ 10 ປີພຸ້ນແຫຼະ ໜ້າຊິພໍດີເນາະ. ຕອນນີ້ຍັງນ້ອຍຢູ່ ບ່າວຍັງສາວພີ່ນ້ອງ. ເອົາ ປະມານນີ້ພີ່ນ້ອງເອີຍ. ແລ້ວອີ່ແມ່ລາວຈະເຂົ້າມາບ້ານເນາະ ຫາຊາດແບັດໂທລະສັບ ເພາະວ່າບ່າວກ້ອງກໍນອນນາເຝົ້າມັນພີ່ນ້ອງເອີຍ ເຝົ້າເຄື່ອງເຝົ້າຂອງພີ່ນ້ອງ ເພາະເອົາເຄື່ອງຂອງມາໄວ້ນາເບິດເນາະ. ມີແຕ່ຟືນໄຟພຸ້ນແຫຼະ ເອົາໄປຊາດໄປຫຍັງຢູ່ໃນບ້ານ ຈັ່ງອອກມາໃຊ້ຢູ່ນາເນາະ. ຖຽງກໍສັງກະສີໄປເບິດແລ້ວພີ່ນ້ອງ ພຸ້ນ ບໍ່ທັນໄດ້ມຸງບໍ. ຕອນນີ້ກໍບໍ່ມີຄົນຢູ່ແລ້ວພີ່ນ້ອງເອີຍ ພໍ່ແມ່ກໍຊິໄປຫາເຮັດວຽກເຮັດງານເບິດແລ້ວ. ອັນນີ້ນ້ຳໂຍກເນາະພີ່ນ້ອງເອີຍ ທາງນັ້ນຍັງໄດ້ໃຊ້ບໍ່ເນາະ ທາງພີ່ນ້ອງທາງໄທເນາະ. ນ້ຳໂຍກພີ່ນ້ອງ ນ້ຳໂຍກ ກິນນີ້ເລີຍພີ່ນ້ອງເອີຍ ນ້ຳກໍໄດ້ ນ້ຳເອົາສູບເນາະ ສູບຂຶ້ນ ສູບຂຶ້ນ ນ້ຳກໍນ້ຳກິນຢູ່ນີ້ແຫຼະພີ່ນ້ອງເອີຍ. ມັນວ່ານ້ຳແຊບ. ນາບ່າວກ້ອງນີ້ເຮັດນາກໍບໍ່ໄດ້ພີ່ນ້ອງ ມັນນານູນເນາະ ນານູນແລ້ວມັນບໍ່ງາມເນາະ ຄັນນານູນແລ້ວມັນບໍ່ງາມ ນາຂີ້ລ້າຍ. ປີນີ້ເຮັດໄດ້ໜ້ອຍດຽວເນາະ ແລ້ວກໍປູກຫອມ ປູກຫອມໄວ້ກິນລະ ໃສ່ຕົ້ມໃສ່ລາບ ເລັກໆນ້ອຍໆ ພີ່ນ້ອງເອີຍ. ບັກຫຸ່ງລາວເບິ່ງເດີພີ່ນ້ອງເອີຍ ເປັນແຕ່ເຫງົາພຸ້ນຂຶ້ນມາ ປູກກໍພໍໄດ້ກິນ ຢູ່ບ້ານກໍພໍໄດ້ເຮັດນັ້ນເຮັດນີ້ພີ່ນ້ອງເອີຍ ລາວປູກກໍ ນີ້ແຫຼະ ໄມ້ຍັງຫຼາຍພີ່ນ້ອງເອີຍ ທີ່ທາງກໍຍັງຫຼາຍເຕີບພຸ້ນ ແຕ່ວ່າບໍ່ມີຕົ້ນທຶນເຮັດນະພີ່ນ້ອງເນາະ ບໍ່ມີຕົ້ນທຶນຊິໄປຕໍ່ຍອດ. ຖ້າເຮັດກໍເຮັດພໍກະເທີນພີ່ນ້ອງ ເຮັດບໍ່ເຖິງເນາະ ຖ້າວ່າຈະບຳລຸງມັນບຳລຸງຫຍັງກະ ບາງທີເຮົາບໍ່ມີເງິນຊື້ປອກຊື້ປຸ໋ຍ ຫຼາຍໆຄົນນະ ເຮັດຄືກັນເນາະ ບາງຄົນກໍໄປບໍ່ມຸມເນາະ ກໍພາກັນໄປຫາເຮັດວຽກເຮັດງານໄທ ພໍໄດ້ໄປຫາເງິນຕໍ່ຍອດແນວອື່ນອີກ ຫຼືວ່າເວລາກັບມາກໍມາເຮັດອັນເກົ່ານີ້ແຫຼະພີ່ນ້ອງ ແຕ່ວ່າເຮົາມີຕົ້ນທຶນເຮັດ ບຳລຸງດິນ ບຳລຸງຫຍັງ ມັນກໍຊິເປັນງອກເງີຍອອກມາ ມັນກໍເປັນໝາກເປັນໜ່ວຍແດ່ເນາະ ແຕ່ວ່າເຮົາບໍ່ມີເງິນ ມັນກໍຊິຍາກແດ່ຈັກໜ່ອຍ. ເອົາ ປະມານນີ້ເນາະພີ່ນ້ອງເນາະ ມື້ນີ້ກໍຈົບໄປງານໜຶ່ງ ມີແຕ່ຕອນແລງແຫຼະ ລົງໄປຂວດມັນພີ່ນ້ອງເອີຍ ລົງໄປຂວດມັນ ເກັບມັນໂຕເຂົາເຈົ້າໄຖຫັ້ນແຫຼະ ເຂົາເຈົ້າໄຖໃຫ້ໄລ່ລະ 400 ພີ່ນ້ອງເອີຍ ຢູ່ບ້ານບ່າວກ້ອງໄລ່ລະ 400 ຄັນວ່າເປັນເງິນກີບກໍປະມານ 600,000 ກີບພີ່ນ້ອງ ເປັນເງິນກີບ 600,000 ກີບນີ້ແຫຼະ ປະມານນີ້ແຫຼະ. ເອົ້າ ພີ່ນ້ອງເອີຍ ຝາກຕິດຕາມໃຫ້ກຳລັງໃຈບ່າວກ້ອງແດ່ເດີພີ່ນ້ອງເອີຍ.